ສະບາຍດີທ່ານຜູ້ຊົມ ມື້ນີ້ເຮົາມາແຫ່ຜ້າປ່າຢູ່ທີ່ໂຮງຮຽນບ້ານໂນນສູງພີ່ນ້ອງ. ດຽວເຮົາມາເບິ່ງກັນ ການນັ້ນຟ້ອນແຫ່ຜ້າປ່າບ້ານເຮົາເນາະ ວ່າມັນເປັນຈັ່ງໃດ ພີ່ນ້ອງ. ຄຶກຄື້ນແຮງຫຼາຍພີ່ນ້ອງເອີຍ. ນີ້ລະຜ້າປ່າບ້ານໂນນສູງເດີພີ່ນ້ອງເດີ. ອັນນີ້ຫົວໜ້າຕິດດອກໄມ້. ນີ້ກໍຄືການກະກຽມຊິແຫ່ຜ້າປ່າເຂົ້າວັດເນາະພີ່ນ້ອງເນາະ. ເນາະ ເຮົາກຳລັງຊິແຫ່ຜ້າປ່າເຂົ້າວັດພີ່ນ້ອງເອີຍ. ການແຫ່ຜ້າປ່າ ການບັນເລງກອງອີຕຸ້ມພີ່ນ້ອງ. ການບັນເລງກອງອີຕຸ້ມ ເພິ່ນຊິແຫ່ເຂົ້າບ້ານເຮົາເນາະ ເພິ່ນຊິແຫ່ເຂົ້າວັດເນາະພີ່ນ້ອງ. ຕອນນີ້ຢູ່ໂຮງຮຽນຢູ່ພີ່ນ້ອງ ບັນຍາກາດ ບັນຍາກາດພີ່ນ້ອງ. ນີ້ພີ່ນ້ອງ ພີ່ນ້ອງເດີ ນີ້ຄືຫົວໜ້າປະທານເດີພີ່ນ້ອງເດີ ນີ້ຊາວບ້ານໂນນສູງຂອງເຮົາເນາະພີ່ນ້ອງ. ນີ້ຄືຫົວໜ້ານຳທີມເດີພີ່ນ້ອງເດີ ນີ້ຫົວໜ້ານຳທີມເພິ່ນເນາະ ເພິ່ນເອົາມາຜ້າປ່າແຕ່ອັນປະເທດໄທເນາະພີ່ນ້ອງເນາະ. ນີ້ເພິ່ນຕຸ້ມລຸມກັນຫຼາຍຄົນໄດ໋ພີ່ນ້ອງເອີຍ. ນີ້ ນີ້ຄືຄວາມຕັ້ງໃຈຂອງບ້ານໂນນສູງຂອງເຮົາເນາະພີ່ນ້ອງ. ແດດສ່ຳໃດກໍທົນໄດ້ພີ່ນ້ອງເອີຍ ບໍ່ມີການເຂົ້າຮົ່ມໃດ ບໍ່ມີການເຂົ້າຮົ່ມພີ່ນ້ອງເອີຍ ແດດສ່ຳໃດກໍທົນໄດ້. ນີ້ກໍມາໂຊນຜູ້ຍິງເນາະພີ່ນ້ອງ. ນີ້ເດີພີ່ນ້ອງເດີ ນີ້ຄືການຂັບເຄື່ອນເຂົ້າໝູ່ບ້ານນະພີ່ນ້ອງເນາະ ເຂົ້າບ້ານເຂົ້າວັດນະພີ່ນ້ອງເນາະ. ກຳລັງຂັບເຄື່ອນມາແຕ່ໂຮງຮຽນພີ່ນ້ອງ ຂັບເຄື່ອນເຂົ້າບ້ານເນາະພີ່ນ້ອງເນາະ. ຜ້າປ່າກຳລັງຊິເຂົ້າບ້ານເດີພີ່ນ້ອງເດີ. ຄົນຫຼາຍພີ່ນ້ອງ ປີນີ້ຫຼາຍກວ່າປີກາຍນີ້ພີ່ນ້ອງ. ນີ້ເດີພີ່ນ້ອງເດີ ຜ້າປ່າກຳລັງຊິແຫ່ເຂົ້າວັດພີ່ນ້ອງເອີຍ. ນີ້ ຄົນຫຼາຍເດີພີ່ນ້ອງເອີຍ ຊາວບ້ານໂນນສູງຂອງເຮົາ ມີແຕ່ຄົນຈົບຄົນງາມພີ່ນ້ອງເອີຍ. ມີຄົນຈົບຄົນງາມຄົນຫຼໍ່. ດຽວເຮົາເບິ່ງອັນກອງອີຕຸ້ມເລີຍພີ່ນ້ອງ. ເດີພີ່ນ້ອງເດີ. ຕີກອງອີຕຸ້ມລະຄືຜູ້ເກົ່າເດີ ປີກາຍນີ້ກໍຜູ້ເກົ່າເດີພີ່ນ້ອງເດີ. ນີ້ຄືຜ້າປ່າມາຈາກອັນປະເທດໄທພີ່ນ້ອງ ພີ່ນ້ອງ ນ້ຳຟຣີ ນ້ຳຟຣີ ພີ່ນ້ອງເນາະ ມີຫຍັງກໍ ໃນຕອນນີ້ ໃນຕອນນີ້ຍັງເຄື່ອງຂອງລ່ວງເປົ່າ ຕອນນີ້ຜ້າປ່າໄດ້ເຂົ້າວັດແລ້ວພີ່ນ້ອງເອີຍ ເຂົ້າວັດເປັນທີ່ຮຽບຮ້ອຍພີ່ນ້ອງ ໄທເນາະພີ່ນ້ອງເນາະ ເຊິ່ງມີຂະໜາດ ນີ້ຄືຫົວໜ້ານຳທີມເຮົາເດີພີ່ນ້ອງເດີ. ນີ້ຄືຫົວໜ້ານຳທີມເຮົາເນາະພີ່ນ້ອງເນາະ. ເອົາເສື້ອເຮົາ ເສື້ອເຮົາ ທີມເສື້ອເຮົາ ມາ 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 ທີມເສື້ອເຮົາ ຂຽວ ມາ ສີຟ້າ ເອີຍ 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 ທີມງານໂນນສູງເຮົາ ເອີ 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 ແດງກະແມ່ນ ເອີ ເຊີບ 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 ເອີ ເອວັງ ຊະຍະສຸ ຊະຍະມັງຄະເລ ອະປາຣາຈິຕະປະລະເກ ສີໂສ ພຸດທະເວ ພຸດທະເວ ມະໂນກຳມັງຄາມິ ຕິເຕ ປະທາທິນານິ ມະຕະວານະ. ນີ້ພີ່ນ້ອງ ເຊິ່ງເປັນການເສັດສິ້ນການແຫ່ຜ້າປ່າມາແຕ່ໂຮງຮຽນເຂົ້າສູ່ບ້ານພີ່ນ້ອງ. ປີນີ້ຄຶກຄື້ນກວ່າປີກາຍນີ້ພີ່ນ້ອງເນາະ. ເປັນແນວໃດນັ້ນ ຕິຊົມແນວໃດ ບໍ່ພໍອີ່ຫຍັງ ຂາດເຫຼືອອີ່ຫຍັງ ກໍໃຫ້ພີ່ນ້ອງຕິຊົມມາໄດ້. ນີ້ຄືຫົວໜ້າເດີພີ່ນ້ອງເດີ ຫົວໜ້າປະທານ. ປີໜ້າກວ່ານີ້. ໂອເຄ ລຸງຂ້ອຍວ່າປີໜ້າກວ່ານີ້. ນີ້ຄືປະທານເດີ ເພິ່ນນັ້ນລະດົມໝູ່ເອົາຜ້າປ່າມາແຕ່ກຸງເທບເດີພີ່ນ້ອງເນາະ. ນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ໂອກາດໜ້າພໍ້ກັນໃໝ່. ໂອເຄ ບາຍບາຍ.